ເປັນເບິ່ງແຕ່ຂ່າວເດ້ ຕິດຕາມແຕ່ສາວພອນບໍ່ນີ້ ຕິດຕາມຕະຫຼອດ ໂອ້ ແລ້ວນີ້ເນາະ ກຳລັງມາແລງບໍ່ຕິແລ້ວພີ່ນ້ອງເອີຍເນາະ ເບິ່ງຕະຫຼອດຈົນບໍ່ໄດ້ນອນ. ເອີຍ ເອົາສາດນຳກໍໄດ້ຈັກຜືນໜຶ່ງ ຜືນເທົ່າໃດກໍ ກໍພໍດີແສນໜຶ່ງສອງຢ່າງ. ນະ ເອົາລະ ອັນຫຍັບເຂົ້າໄປອີກແດ່ ປະຕູ ອັນນ່າ ຝາກຂອບມຸກຂອບໃຈທາງແມ່ວັນເພິ່ນແດ່ ອວຍພອນຫົວໃຈໃຫ້ເພິ່ນແດ່ເດີ ເພິ່ນຈະເວົ້າແຕ່ເກົ່າຫັ້ນແຫຼະ ເອົາ. ຍັງບໍ່ທັນໄດ້ມີປະຕູນີ້ ເນາະ ເພາະວ່າເພິ່ນສຳເລັດໄປແລ້ວ. ເອົາ ພີ່ນ້ອງເອີຍ ເປີດພາບມາກະສາວພອນລ່ອງແຈ້ງເລີຍບາດນີ້ເນາະ. ໂອ້ຍ ບໍ່ຖາມ ເປັນເບິ່ງແຕ່ຂ່າວເດ້ ຕິດຕາມແຕ່ສາວພອນບໍ່ນີ້ ຕິດຕາມຕະຫຼອດ ໂອ້ ແລ້ວນີ້ເນາະ ກຳລັງມາແລງບໍ່ຕິແລ້ວພີ່ນ້ອງເອີຍເນາະ ເບິ່ງຕະຫຼອດຈົນບໍ່ໄດ້ນອນ. ເອີຍ ເອົາ ສາວພອນລ່ອງແຈ້ງເນາະ ບໍ່ຕິແລ້ວພີ່ນ້ອງ ໄປທາງໃດກະ ເບິ່ງເດີ ຂໍວາງນີ້ເດີເອີຍເດີ ແປັບໜຶ່ງ. ເຂົ້າມັນໄກ່ສອງກ່ອງ ແລ້ວກະຂອງໃຊ້ພີ່ນ້ອງເອີຍ ຂອງໃຊ້ກ່ຽວກັບສະບູຢາສີຟັນ ແພັບ ອັນນີ້ທາງແມ່ເພິ່ນໃຫ້ທາງບໍ່ຊຽງຊື້ມາ ແລ້ວກະອັນນີ້ຢູ່ນີ້ກິນນຳພີ່ນ້ອງເນາະ. ວາງໄວ້ນີ້ກ່ອນແປັບໜຶ່ງ. ໂອ້ຍເນາະ ສາວພອນລ່ອງແຈ້ງນີ້ເນາະ ໂພດແລ້ວອັນນີ້ເນາະ. ເອົາ ສະບາຍດີເດີພີ່ນ້ອງເດີເນາະ ມື້ນີ້ເປີດພາບມາ ມາຢູ່ນີ້ແຫຼະພີ່ນ້ອງເນາະ ຮ້ານຄ້າລິມທາງ ຕິດກັບໜ້າໂຮງໝໍແຂວງສະຫວັນນະເຂດ ກະມາພູດມາຄຸຍ ແລ້ວກະມາແຈ້ງນຳກັນອີກເນາະ ສຳລັບທາງເຄສຂອງທາງນ້ອງຄຳດີ ເດີນທາງມາເປັນມື້ແລກຫັ້ນແຫຼະພີ່ນ້ອງເນາະ. ກະຄຳຕອບກະຄືມາຜ່າຕັດຫັ້ນແຫຼະພີ່ນ້ອງເອີຍ ກ່ຽວກັບກະດູກ ກະດູກຫັກ ເກີດອຸບັດຕິເຫດຫັ້ນແຫຼະເນາະ. ມື້ນີ້ກະມາທາງແພດກະໄດ້ກວດ ແລ້ວກະລໍ ບໍ່ຊຽງກະໂທຖາມທາງແພດ ອ້າຍດັອກເຕີເພິ່ນກະວ່າ ດຽວລໍເບິ່ງຕົວຈິງນຳກັນອີກມື້ອື່ນກ່ອນ. ມື້ນີ້ກະຄືລໍນອນພັກຜ່ອນກ່ອນຫັ້ນນະພີ່ນ້ອງເນາະ ລໍຮ່າງກາຍໃຫ້ແຂງແຮງກ່ອນ ຜ່າຕັດນີ້ກະລຸ້ນນຳກັນອີກມື້ອື່ນເນາະພີ່ນ້ອງເນາະ. ກະເລີຍຊື້ກັບເຂົ້າກັບນ້ຳ ແລ້ວກະຈະມາສະໜັບສະໜູນທາງແມ່ຄ້າກ່ອນ. ໂອ້ຍເນາະ ລ່ອງແຈ້ງນີ້ຄືມາແຮງແທ້. ອ້າວເນາະ ເມື່ອຍເດ້ ເບິ່ງທາງນີ້ນະ ກວ່າດຳມືດເບິດເລີຍທາງນີ້. ແທ້ ໃສ່ຊ່ອງແລ້ວລ່ອງແຈ້ງ ໂພດແຫຼະນີ້ເນາະ. ເຮືອນກໍເອົາ ຖ້າໄປທາສີກັບອັນຄື ເຫຼືອແຕ່ທາສີກັບຕິດຕາກະໂລເນາະ ປະຕູຍັງສີ ໂຫ ເບິດອັນນີ້ເມື່ອຍເດ້. ສັງກະສີມຸງນະບໍ່? ມຸງແລ້ວ. ແມ່ນບໍ່ມຸງນະ? ມຸງແລ້ວ. ເຫຼືອຫຍັງແດ່? ເອົາ ອັນນີ້ປະຕູ ກະໂລ ທາສີ ແລ້ວກະເພດານ. ຕິດຕາມນີ້ລໍນີ້ພີ່ນ້ອງ ເຫຼືອແຕ່ເຂົ້າບານເນາະ ກັບທາສີກະໂລ. ເອົາ ເຄສສາວພອນຢູ່ລ່ອງແຈ້ງ ທາງບໍ່ຕຽງພຸ້ນແຫຼະພີ່ນ້ອງເນາະ. ເອົາມາພີ້ກ່ອນໄອ້ປັນ ແລ້ວກະນັດທາງໄອ້ປັນມາອີກຄືເກົ່າເນາະພີ່ນ້ອງເນາະ. ດຽວແຈ້ງພີ່ແຈ້ງນ້ອງນຳກັນອີກລອບໜຶ່ງເດີເນາະ. ດຽວຊິໄດ້ແຈ້ງຍອດເງິນກ່ອນພີ່ນ້ອງເນາະ. ມື້ເຊົ້ານີ້ກະມອບໃຫ້ທາງໄອ້ປັນ 2 ລ້ານ ແລ້ວກະເພາະວ່າເງິນທີ່ທັງໝົດທັງມວນນັ້ນ ຕອນນີ້ນະ ບໍ່ຊຽງນະ ແລກເປັນເງິນກີບແລ້ວ ເງິນທາງແມ່ໃຈດີເພິ່ນຝາກມານະ 30,000 ບາດ ແລະ ແລກເປັນເງິນບາດ ແລະ ແລກເປັນເງິນກີບເຮົານະ 20 ລ້ານກັບ 5 ແສນກີບ. ແຕ່ວັນນີ້ກະກັບທາງມາບຸນບ້ານປ່າສົມທົບມື້ວານນີ້ 1 ລ້ານກີບເນາະ. ກິນເຂົ້າຮຽບຮ້ອຍແລ້ວເນາະ. ເບິ່ງເດີ ຂໍອະນຸຍາດຕັ້ງມຸມກ້ອງກ່ອນ. ໂອເຄ ພີ່ນ້ອງເອີຍ ກະອັນນີ້ແຫຼະ ເຮົາຊື້ມາເພີ່ມອີກເດີ ເຂົ້າມັນໄກ່ເດີ. ໂດຍ. ເປັນຈັ່ງໃດນ້ອງຄຳດີ ກິນເຂົ້າແລ້ວບໍ່? ໂດຍ ກິນ. ເຂົ້າມັນໄກ່ສອງກ່ອງ. ໂດຍ. ກັບອັນນີ້ ສະບູ ຢາສີຟັນ ແພັບ ຫຍັງຢູ່ນີ້ຄົບເຊັດເບິດເລີຍ. ໂດຍ. ຢູ່ຮ້ານເຈົ້າມີອັນນັ້ນບໍ່ເອີຍ? ຢາກັນຍຸງ ຢາກັນຍຸງ ແບບທາກໍໄດ້ ແບບຈູດໄດ້ຊະ. ຊິເອົາແບບຈູດ ຫຼືຊິເອົາແບບທາ ອັນນີ້ເອີຍ? ແບບທານີ້ກໍໄດ້ເລີຍ ເຈົ້າຕ້ອງເອົາລູກເຂົ້າໃຕ້. ແຕ່ວ່າແບບທານີ້ກໍດີເດ້ເນາະ. ໂດຍ. ເພາະວ່າມັນຈັ່ງບໍ່ກິນໄປທາງອື່ນ. ໂດຍ ເອົາແບບທາ. ເອົາແບບທາກໍໄດ້ ເອົາ ໂອເຄ. ແລ້ວກໍເອົາສາດນຳກໍໄດ້ຈັກຜືນໜຶ່ງ ຜືນເທົ່າໃດກໍ? ກໍພໍດີແສນໜຶ່ງສອງຢ່າງ. ກັບອັນຜ້າເຊັດໂຕໃຫ້ແດ່. ຜ້າເຊັດໂຕບໍ່? ຜ້າເຊັດໂຕ ໄປປັ່ນເຈົ້າກໍບໍ່ໄດ້ເອົາມາເດ້ເນາະ. ເອົາມາສອງ ໃຫ້ທາງອັນນ່າພໍ່ນ້ອງຄຳບີ ແລ້ວກໍເພື່ອເປັນໄປໄດ້ກໍຈັ່ງວ່າກັນ ເປັນຜ້າເຊັດນ້ອງຄຳບີແດ່ເນາະ. ໂດຍ. ໃສ່ນຳກັນເນາະ ແລ້ວກໍອັນ ໃສ່ຖົງໃຫຍ່ໃຫ້ແດ່. ໄດ້ຢູ່ ຈັບໄດ້ຢູ່. ແລ້ວກໍມາພູດມາຄຸຍນຳກັນນີ້ ເພາະວ່າບໍ່ຊຽງບໍ່ໄດ້ນອນນຳໄດ໋ ຊິເຂົ້າເມືອນອນບ້ານພຸ້ນໄດ໋. ໂດຍ. ເພາະວ່າອາດຈະໄດ້ມື້ເຊົ້າອາດຈະໄດ້ມາຫັ້ນນະ. ໂດຍ. ເອົາຕົວໃດລົງກ່ອນເທີ. ເອົາໄດ້ ເອົາໃສ່ແດ່ຫັ້ນລະ. ກັບນ້ຳ ນ້ຳກິນໄດ້ມີແລ້ວ. ມີແລ້ວ. ນ້ຳກິນນັ້ນ ຍັງ. ວາງນີ້ກ່ອນເນາະ. ມີແລ້ວເນາະ ເອົາວາງກ່ອນ ໃຫ້ກ່ອນກໍໄດ້. ວາງກ່ອນ. ຄັນໝົດ ເອົາອອກໄປຊື້ເອງກໍໄດ້. ແລ້ວກໍອີຫຍັງອີກແດ່ລະບາດນີ້ ໝອນເດ້ຊະ? ໝອນມີແລ້ວບໍ່? ໄດ້ແລ້ວ. ໝອນມີແລ້ວບໍ່? ອັນນັ້ນເອົາຜ້າຫົ່ມ. ຜ້າຫົ່ມບໍ່? ເອົາອັນນີ້ເສື້ອເຮົາ. ເອົ້າ ຄືບໍ່ເອົາໝອນໂລດແລ້ວ? ຢ່າລະ. ເຮົາຢ່າໃຊ້ແລ້ວເຮົາກໍເອົາເມືອເນາະ. ແມ່ນ ມັນຕ້ອງໄດ້ເອົາເມືອ. ເອົາມາໂລດ ເອົາມາໂລດ. ເອົາຈັກໜ່ວຍ? ເຮົາກໍຍັງບໍ່ໄດ້ມີດອກວ່ານັ້ນກະ. ແມ່ນ. ເອົາມາສອງກໍໄດ້ເອີຍ. ຜ້າຫົ່ມຈຸ້ມໄດ້ມີ. ປະຢັດແດ່. ປະຢັດ. ໝົດເງິນ. ບໍ່ ມັນຕ້ອງໄດ້ໃຊ້ເດ້ ໄປນອນບໍ່ໄດ້ມູນ ວ່າຊິໄປປວດຫົວປວດຫາງອີກແລ້ວເນາະ. ບໍ່ຕິພີ່ນ້ອງເອີຍ ເພາະວ່າກໍຢາກໃຫ້ອັນນີ້ແຫຼະເນາະ ເອົາໄປເອົາມາ ຜູ້ມາເບິ່ງອັນຊິປ່ວຍນຳ ກໍບໍ່ໄດ້ເດ້. ເປັນຫຍັງດອກ ເຮົາຢ່າໃຊ້ໄປແລ້ວ ເຮົາຈັ່ງເອົາເມືອ ນີ້ກະໄດ້ຢູ່ດອກຫັ້ນແຫຼະ. ມັນມີແຕ່ແນວຈຳເປັນຕ້ອງໃຊ້ເບິດຢູ່ເດ້. ແມ່ນ. ເອົາລະ ໄລ່ເລີຍກໍໄດ້ເອື້ອຍ. 260,000. 260,000 ເນາະ. ເອົາ 200,000. ໂດຍ. ໄປເບິ່ງຂອງເພິ່ນ ເອົາເບິ່ງກໍບໍ່ໄດ້. ເບິ່ງໂລດນະ ແມ່ຕູ້ ເບິ່ງໂລດ ເບິ່ງໂລດ. ໂດຍ. ເຈົ້າໄປຫາໃນກ້ອງກໍບໍ່ໄດ້. ໜຶ່ງ ສອງ ສາມ 260,000 250,000 ເນາະ ເຈົ້າວ່າເນາະ. ໂດຍ ອ່ະ ໂດຍ ໂດຍ ເອົາ ແລ້ວກະຕອນນີ້ຍັງຄ່າໃຊ້ຈ່າຍຍັງບໍ່ໄດ້ມີຫຍັງເພີ່ມເຕີມເນາະ. ໂດຍ. ມີແຕ່ມື້ເຊົ້ານີ້ເນາະ. ໂດຍ. ມີແຕ່ມື້ເຊົ້ານີ້ພີ່ນ້ອງເອີຍ ແຕ່ວ່າບໍ່ຊຽງຊິມອບເງິນໄວ້ໃຫ້ອີກເດີ. ໂດຍ. ອີກ 2 ລ້ານກີບພີ່ນ້ອງ. ໂຕນີ້ນີ້ເພາະວ່າເຜື່ອແພດມາແຫຼະ ໂຕນີ້ເນາະ ສຳຄັນ. ໂດຍ. ຈຳເປັນຫັ້ນແຫຼະພີ່ນ້ອງ ກໍເງິນຈຳນວນທີ່ຍັງອັນນັ້ນກໍເອົາໄວ້ຊື້ເຂົ້າຊື້ນ້ຳ ຊຸມເຈົ້າກໍມາຊື້ກິນຢູ່ນີ້ນະເດີ. ໂດຍ. ເຫັນວ່າເຜື່ອບໍ່ຊຽງເຂົ້າມາພີ່ນ້ອງ ເພາະວ່າທາງຈາກນີ້ ຈາກສະຫວັນເມືອບ້ານພຸ້ນກໍມັນກໍເກືອບ 60 70 ກິໂລແຫຼະ ເພື່ອໄປເພື່ອມາ ມັນກໍໄກແດ່ຈັກໜ້ອຍຫັ້ນນະ. ທາງພໍ່ໄດ້ສາ ທາງນ້ອງຄຳດີໄດ້ສາ ອັນພໍ່ລາວນະກິນເຂົ້າກິນນ້ຳຈຳປີຢູ່ແລ້ວວ່າ ບໍ່ໄດ້ຮາກບໍ່ໄດ້ຫຍັງບໍ່? ບໍ່. ເບິ່ງຄືຊິເສົ້າໆແທ້ ບໍ່ແມ່ນຄິດຮອດເມຍບໍ່ຈັກ? ບໍ່. ເອົາ ອົດທົນສູ້ເອົານຳກັນຫັ້ນແຫຼະເນາະ. ເຮັດຈັ່ງໃດມາມື້ແລກ ລາວບໍ່ໄດ້ຄິດຮອດເມຍ ລາວດີໃຈ. ດີໃຈເນາະ. ໂດຍ ເຮົາກໍຄືກັນ. ດີໃຈໄດ້ພານ້ອງພາໄປ. ໂດຍ ໂດຍ. ຕອນຢູ່ນັ້ນອົກ. ອັນວ່າທາງແພດເພິ່ນນັ້ນ ບໍ່ຊຽງໂທຖາມແລ້ວ ທາງອ້າຍດັອກເຕີເພິ່ນວ່າ ເພິ່ນວ່າມື້ອື່ນຊິມາເບິ່ງຕົວຈິງອີກ ເພາະວ່າມື້ນີ້ໃຫ້ນອນພັກຜ່ອນກ່ອນ. ໂດຍ. ໃຫ້ນອນ ເພາະວ່າຢ້ານຮ່າງກາຍຍັງບໍ່ແຂງແຮງປານໃດນະ. ໂດຍ. ຜ່າຕັດຫຼືບໍ່ຜ່າຕັດ ມື້ອື່ນອາດຈະໄດ້ຄຳຕອບນຳກັນ. ໂດຍ. ເນາະນະ. ກໍມີແຕ່ວ່າພໍດີແລ້ວ ມື້ນີ້ກໍນອນພັກຜ່ອນກ່ອນ. ໂດຍ. ແລ້ວກໍຈັ່ງວ່າກັນມື້ອື່ນເນາະ. ເອົາ ກະພໍດີແລ້ວພີ່ນ້ອງເອີຍ ມີຂ່າວດີມາເພີ່ມອີກເນາະ ທາງນ້ອງຄຳດີເດີນທາງມາກະ ຖ້າບໍ່ມີສັດທາ ຫຼືວ່າແຮງບັນດານໃຈ ຫຼືວ່າໃນການຂັບເຄື່ອນນີ້ກະ ໂອ້ ກະຍາກເດ້ພີ່ນ້ອງເນາະ. ພໍດີວ່າທາງແມ່ວັນ ສຸລິເພັດເນາະພີ່ນ້ອງເນາະ ວ່າຫຼາຍຜູ້ຫຼາຍຄົນ ພີ່ນ້ອງ FC ເຮົາກະຈະຮັບຮູ້ເນາະພີ່ນ້ອງເນາະ. ທາງແມ່ເພິ່ນຝາກເງິນມາສົມທົບເຄສນ້ອງຄຳດີນີ້ກະມີຢູ່ 10 ລ້ານກີບເນາະ ຝາກມາເພີ່ມ. ຊົມນຳກັນວ່າຊິໄດ້ຜ່າຕັດມື້ອື່ນບໍ່. ໂດຍ. ແຕ່ວ່າຜ່າຕັດກໍມີແຕ່ວ່າລໍພັກຟື້ນບາດນີ້ເນາະ ເຕັມທີ່ນີ້ກໍ 3 ເຖິງ 7 ມື້. ໂດຍ. ແຕ່ວ່າທາງແມ່ເພິ່ນວ່າ ທາງຜູ້ໃຫຍ່ເພິ່ນວ່າໃຫ້ລາວນອນອີກກ່ອນ ກະໃຫ້ແຂງແຮງຈັ່ງເມືອ ກໍໄດ້ຄືກັນເນາະ. ໂດຍ. ເພາະວ່ານຳສົ່ງເມືອກໍຊິໃຫ້ທາງອ້າຍໂຍດ ທາງທີມງານພົມມະເທບຄືເກົ່າຫັ້ນແຫຼະພີ່ນ້ອງ ເພາະວ່າບໍ່ຊຽງກໍຈ່າຍຄ່າໃຫ້ເພິ່ນເບິດແຫຼະ ກໍມີແຕ່ວ່າເຮົາຄຸຍກັນຮຽບຮ້ອຍແລ້ວນະ. ຫັ້ນແຫຼະ ດຽວເຈົ້າອັນໄປແຈ້ງບອກພໍ່ລາວເພີ່ມເຕີມນຳແດ່ເດີ. ໂດຍ ກະມີທັງແມ່ວັນແຫຼະ ບອກໃຫ້ລາວດີໃຈນຳເນາະ. ທັງແມ່ວັນນີ້ ໂອ້ ເພິ່ນຊ່ອຍຫຼາຍເດ້ພີ່ນ້ອງ ຊ່ອຍແບບ ໂອ້ ຖືວ່າຮູ້ແຕ່ໃດມາແຫຼະເນາະ ແຕ່ລະເຄສຄົນປ່ວຍ ຫຼືວ່າເຄສຊຸກຍູ້ເນາະ ແຕ່ລະເຄສກະ ມື້ນີ້ກະເປັນອີກເຄສໜຶ່ງ ທາງນ້ອງຄຳດີ ກະແຈ້ງບອກໃຫ້ລາວຮັບຮູ້ນຳເນາະ. ໂດຍ ວ່າເປັນຈັ່ງໃດ. ໄປ ດຽວບໍ່ຊຽງຊິຍ່າງໄປພຸ້ນກ່ອນຈັກໜ້ອຍຊະເນາະ ໄປບອກທາງນ້ອງຄຳດີ ແລ້ວກະໄປເບິ່ງນຳກັນອີກ ຈັກເລັກຈັກນ້ອຍເນາະ. ເອົ້າ ແມ່ຄ້າເຮົາ ບາດນີ້ຊິປິດຈັກໂມງບາດນີ້? ຂອບໃຈຫຼາຍເດີ. ໂອກາດເດິກໜ້ອຍແລ້ວນີ້ ຜົວມາປ່ຽນແລ້ວເດ້. ອໍ ເອົ້າ ຮ້ານຄ້າເຊເວັ່ນຕົວນີ້. ໂອ້ 11 ໂມງ 12 ໂມງ ເຕັມທີ່ກໍ 12 ໂມງ. ຂ້ອຍກໍຕ້ອງເບິ່ງລູກເດ້. ຄືມັນເປັນຂາຍ. ໂດຍ ໂດຍ ເອົາ ພີ່ນ້ອງເນາະ ກຳລັງລຸເລືອດ ສາວພອນລອງແຈ້ງໄດ້ ບໍ່ແມ່ນສາວພອນ ບໍ່ແມັກໄດ້. ຂອງພໍ່ເນາະ ນີ້ເພິ່ນໄປເພິ່ນເບິດ ອັນນີ້ພີ່ນ້ອງ ພໍ່ຂ້ອຍຈັ່ງວ່າເອົາບໍ່ຊ່າງລົງກະມືດອຶຄືອຶຄື. ອ້າວ ເຮັດແນວໃດຊະ? ໂອ້ຍ ເພິ່ນບໍ່ເບິ່ງທາງນີ້ເລີຍນີ້. ແຈ້ງແລ້ວ ແລ້ວເຮົາກໍເບິ່ງ ແລ້ວນີ້ເບິ່ງນຳຂ້ອຍແດ່ເດີ ຂ້ອຍກໍຊິຫາຍໃຈບໍ່ໄດ້ແລ້ວທາງນີ້. ບໍ່ຕຽງບໍ່ແມ່ນອຶດອັດພຸ້ນລະບໍ່? ມັນຊິລົງຫຼຸມບໍ່ແລະພີ່ນ້ອງ ດຶງມັນຂຶ້ນເຫວແນ່ ມືດເດ້ທາງນີ້. ເອົາ ເອົາແຫຼະເນາະ ໄປ ດຽວໄປຕໍ່ກັນພຸ້ນລະ ໄປ ເຮົາເບິ່ງເດີລົດເດີ. ໂອເຄ ໄປພີ່ນ້ອງ ໄປ ອັນນີ້ຝາກໄວ້ນີ້ກ່ອນເດີພໍ່ຄ້າເດີ. ດຽວມາເອົາ. ແລ້ວພີ່ນ້ອງເອີຍເນາະ ເຂົາເຈົ້າລຸມໄປເບິ່ງນ້ອງແຈ້ງເບິດນີ້ ໄປທາງໃດກໍຮູ້ເບິດທີບ. ເບິ່ງທາງນີ້ນຳນີ້ເດີພີ່ນ້ອງເດີ. ເມື່ອຍເດ້. ສະບູຢາສີຟັນຢູ່ຫັ້ນລະຄົບເບິດເດີ ປັ້ນເດີ. ໂດຍ. ໃຫ້ລາວອາບນ້ຳອາບໃນ ແຕ່ວ່າມື້ອື່ນດຽວບໍ່ຊຽງຊິຊື້ເສື້ອຜ້າມາໃຫ້ອີກ ເພາະວ່າມື້ນີ້ບໍ່ທັນແລ້ວ ໃຫ້ລາວໃສ່ອັນນັ້ນໄປກ່ອນ. ມີແຕ່ແນວຂອງໃຊ້ເດ້ ມີແຕ່ແນວຈຳເປັນເວາະ ເຮົາໃຊ້ແລ້ວເຮົາກໍຈັ່ງເອົາເມືອບ້ານພຸ້ນແຫຼະ. ແປັບດຽວພີ່ນ້ອງ ວັນເວລານີ້ຄ່ຳມືດໄວ. ເພາະວ່າເພີ່ມເຕີມຈັ່ງໃດ ຄືວ່າແພດມາກໍຖາມເພິ່ນເພີ່ມເຕີມນຳກໍໄດ້ເດີ. ໂດຍ. ມື້ໃດຊິໄດ້ຜ່າຕັດ. ໂດຍ. ຖາມເບິ່ງນຳ ຖາມເພື່ອຄວາມຮູ້ນຳກັນເພີ່ມເຕີມອີກຫັ້ນແຫຼະ. ກັບເຂົ້າກັບນ້ຳ ຕື່ນເຊົ້າມາເຈົ້າກໍມາຊື້ຢູ່ນີ້ແຫຼະ. ໂດຍ. ຫຼືວ່າຖ້າອັນນັ້ນ ຄັນນັ້ນກໍຖາມເບິ່ງທາງເຂົາເຈົ້າກໍໄດ້ ເຈົ້າສ່ວນຫຼາຍກໍເຂົາເຈົ້າຢູ່ນີ້ແຫຼະ ກັບເຂົ້າກັບນ້ຳ. ໄປເນາະ ດຽວໄປຕໍ່ກັນຄືເກົ່າຄືເດີມພີ່ນ້ອງ. ເອົາ ແນວໃດເນາະ ເອົາ ສະບາຍດີພໍ່. ໂດຍ ເອົາ ໂອເຄ ເອົາ ກິນແລ້ວເຂົ້າເນາະ. ໂດຍ. ກິນເຂົ້າກິນນ້ຳຫັ້ນແຫຼະ. ໃຄຢູ່ ຢູ່ມຸມທ້າຍນີ້ ຫຼຽວໄປໃນຮິມນ້ຳໂຂງເນາະ. ໃຫ້ມັນໂລ່ງແດ່ສະບາຍ ຖ້າມີເວລາກໍຈັ່ງຍ່າງອອກໄປຫຼິ້ນນີ້ກໍໄດ້ ນີ້ໃກ້ໆນີ້ ເຈົ້າເປີດປະຕູໃຫ້ຢູ່. ຄ່ຳໆ ຈັກໜ້ອຍ ຄ່ຳໆ ແລ້ວກໍປ່ຽນກັນກໍໄດ້ ຍ່າງອອກໄປເບິ່ງເນາະ. ອຽວ ໜາວບໍ່ພວກນີ້? ນ້ຳຊ່າງສະຫງັດ ເປົ່າ. ໂອ້ ໄມ້ຕາເລີຍລະ. ນ້ອງກໍໄດ້ ຢ່າວ່າຮ້ອນເອົາຫັ້ນແຫຼະ. ທາງນ້ອງນ້ອຍເພິ່ນ ທາງຂ້າງໆນີ້ ເພິ່ນເປັນຫຍັງຊັ້ນ? ລົດຕັກ. ຮະ? ລົດຕັກ. ອ້າວ ໂອ້ ຕຳແລ້ວ ບໍ່ທັນ ຕຳແລ້ວ ຕຳຊົນແລ້ວເດີ ໜີເລີຍ. ແມ່ນ. ໂອ້ຍ ກະບາບລາວພີ່ນ້ອງເອີຍເນາະ. ນີ້ພີ່ນ້ອງ ຜູ້ນ້ອຍໆນີ້. ຢູ່ໃສນະ ບ້ານໃດນະ? ເວີນນັ້ນແຫຼະ ລະບົງ. ມາແຕ່ທາງ ມາແຕ່ເຊໂປນບໍ່ເຈົ້າກະ? ບ້ານລະບົງ. ໄປທາງໃດ? ທາງເລກເກົ້າ. ມັນກໍຫຼາຍບ້ານໂພດເນາະ ເຮົາກໍວ່າເຊໂປນນີ້ກໍ ຖືກຊົນແລ້ວກໍໜີອີກເນາະ. ໂອ້ຍ ເບິ່ງໄດ້ເນາະ ໃກ້ກັບວັງກົກຂອງເຂົາ. ແຖວວັງກົກ ແຖວນີ້ບ້ານ. ບໍ່ໄດ້ຮອດບ້ານດົງ ແຕ່ສະໂປນລົງມາພີ້ບ້ານເຮົາ. ອາດຊິເຈັບເນາະ ອັນນີ້ແຫຼະພີ່ນ້ອງເອີຍ ຊິເວົ້າກັນ. ເອີ ຈ້າ ຊະດອນະ ຈ້າລະ. ອັນນີ້ໃສ່ອັນນັ້ນບໍ່? ນ້ຳເກືອເນາະ. ແມ່ນ. ກໍມີແຮງ ເອົາລະ ອົດທົນນຳກັນ ເຮັດແນວໃດ? ລາວຂີ່ລົດໄກແຕ່ບ້ານເຮົາຮອດນີ້ ລາວເມື່ອຍ. ເມື່ອຍ ຍັງບໍ່ໄດ້ກິນເຂົ້າບໍ່ຈັກ. ແຕ່ລືມເລີຍຈ້າ ຈ້າ ເຈັບ. ແລ້ວລາວຮູ້ສຶກເມື່ອຍ ບໍ່ຄືຢູ່ເຮືອນ. ນັ້ນແຫຼະ ດຽວໃສ່ຫຍັງກໍມີເຫື່ອມີແຮງລະ ແມ່ນ ພັກຜ່ອນ. ຢ້ານລາວຢ້ານແດ່ ຮອດພີ້ລະຢ້ານ ຢ້ານລາວຄິດນັ້ນນະ. ໂອ້ ບໍ່ຕ້ອງຢ້ານດອກ. ແມ່ນ. ຢູ່ນຳແພດນຳໝໍນີ້ຖືວ່າສຸດແລ້ວ. ເຮົາເວົ້າແບບນັ້ນເດ້. ດີແລ້ວ. ເຈົ້າຢູ່ເຮືອນນັ້ນ ບໍ່ແມ່ນເວົ້າໄດ໋ ນີ້ນະ ນີ້ແຂ້ງຂາເລີ່ມລີບໄປແລ້ວນີ້. ແມ່ນ. ຈັກໜ້ອຍກໍ ມັນກໍຊິເປັນເຊວຕາຍເລີຍ ກໍຊິຍ່າງໄດ້ແບບຂ້າງດຽວ. ແມ່ນ. ຍັງດີ ແຕ່ວ່າທາງນ້ອງເພິ່ນນີ້ວ່າ ຖືວ່າບຸນມີຫຼາຍເດ້ນີ້ ເພາະວ່າທາງຜູ້ໃຫຍ່ເພິ່ນກໍມອງເຫັນ ເພິ່ນຢາກຊ່ອຍເນາະ. ແມ່ນ. ມາມື້ນີ້ກໍນີ້ແຫຼະ ທາງແມ່ວັນເພິ່ນກໍສົມທົບມາເພີ່ມອີກ 10 ລ້ານ. 10 ລ້ານກີບ 10 ລ້ານກີບພີ່ນ້ອງ. ມີຊ່າງ ແຕ່ວ່າເຮົາລຸ້ນໃຫ້ຜ່າຕັດ ແລ້ວກໍຊິຢູ່ຈັກມື້ບາດນີ້ ເທົ່ານັ້ນແຫຼະ. ເລັບມືຍາວບໍ່? ແມ່ນ. ເອີ ເນາະ ຕັດເດີເຮີ້ຍເນາະ ຄັນວ່ານັ້ນກະ ໃຫ້ມັນສະອາດສະອ້ານຫັ້ນແຫຼະ. ມັນກໍເອົາຊຸບຜ້າເນາະ ມາເຊັດເອົາເນາະ. ໂດຍ. ຜ້ານ້ອຍມາເຊັດ. ໃສ່ກະລະມັງກໍໄດ້ ເອົານ້ຳ. ໂອ້ຍ ທາງນ້ອງນ້ອຍເນາະ ຜູ້ຊາຍບໍ່? ແມ່ນ. ຜູ້ຊາຍບໍ່ລູກເຈົ້າ? ໂອ້ ນີ້ພີ່ນ້ອງ ຈັກມື້ແລ້ວເຈົ້າມາ? ສີ່ມື້ນີ້. ເອົາ ຫາແຕ່ຫ້ອງສຸກເສີນນະມາ ຍ້າຍມານີ້ເນາະ. ໝົດສະຕິແຕ່ບ້ານລາວ. ໂອ້ ຍັງນັ່ງບໍ່ໄດ້. ດຽວນີ້ກໍຍັງລຸກ ກະດູກມັນຍັງບໍ່ໄດ້ຫັກບໍ່? ໂດຍ ໂດຍ. ໂອ້ ເນາະ ແຂ້ງຂາລາວກໍຈົນບາດ ໄປເລີຍ ຈະລອຍແລ້ວນະ. ເອົາລະ ອັນຫຍັບເຂົ້າໄປອີກແດ່ ປະຕູ ອັນນ່າ ຝາກຂອບມຸກຂອບໃຈທາງແມ່ວັນເພິ່ນແດ່ ອວຍພອນຫົວໃຈໃຫ້ເພິ່ນແດ່ເດີ. ເພິ່ນຈະເວົ້າແຕ່ເກົ່າຫັ້ນແຫຼະ ເອົາ ຂອບໃຈ. ເອົາ ທາງອີ່ປັ້ນກໍໄດ້ ຄືເກົ່າກໍໄດ້. ຂອບໃຈຫຼາຍໆ ບໍ່ມີຫຍັງຕອບແທນ ມີແຕ່ໃຫ້ພະເຈົ້າອວຍພອນເຈົ້າໃຫ້ຫຼາຍກວ່ານີ້. ຂອບໃຈຫຼາຍໆ ດີໃຈທີ່ພານ້ອງມາຜ່າຕັດນີ້. ໂດຍ. ບໍ່ມີຫຍັງຕອບແທນ. ອ້າວ ເອົາແຫຼະເນາະ ທາງແມ່ເພິ່ນສົມທົບມາເພີ່ມຫັ້ນແຫຼະພີ່ນ້ອງ. ມີແຕ່ວ່າເຮົາກະລຸ້ນເລື່ອງຜ່າຕັດບາດນີ້ເນາະ. ເລື່ອງມື້ອື່ນ ເຮົາກະຊິເລັ່ງຖາມທາງແພດເພິ່ນໄວໃຫ້ທີ່ສຸດຫັ້ນແຫຼະພີ່ນ້ອງ ວ່າຈະມີເຄສຫຼາຍໆເຄສຫັ້ນແຫຼະ ແຕ່ວ່າເຮົາກະຊິພະຍາຍາມຖາມເບິ່ງ. ເອົາ ຫັ້ນແຫຼະ ອັນກັບເຂົ້າກັບນ້ຳກໍພາກັນກິນເອົາເລີຍ ປັ້ນເດີ. ໂດຍ. ມີຫຍັງເຈົ້າໂທຫາເຮົາໂລດເດີ. ໂດຍ. ມີຫຍັງໂທຫາເລີຍ ແລ້ວກໍຈັ່ງວ່າກັນ. ໂດຍ. ມີຫຍັງກໍເວົ້າກ່ຽວກັບເຂດນີ້ແຫຼະເດີ. ໂດຍ. ເຮົາຊິໄດ້ອອກເມືອກ່ອນໄດ໋ບາດນີ້. ໂດຍ. ມື້ອື່ນພຸ້ນລະຊິເຂົ້າມາໃໝ່ເດີປະຕູເດີ. ນ້ຳໃນກໍອາບນຳເຂົາເຈົ້າຢູ່ນີ້ແຫຼະວະເນາະ. ແມ່ນ. ເອົາເດີ ເອົາ ຕັ້ງໃຈເດີຫຼ້າເດີ. ໂອເຄ ເອົາ ມື້ອື່ນດຽວບໍ່ຊຽງມາໃໝ່. ເອົາ ໄອ້ປັ້ນເດີ ເອົາປະຕູເດີ ສະບາຍດີເດີ. ໂອ້ຍ ໂອເຄ ເອົາໄມ້ມາໃຫ້ເຮົາແດ່. ອັນນີ້ເນາະ ພີ່ນ້ອງ ຕ້ອງດ້ວຍສະໝັກຈິດໃຈດີໆໄດ໋ ພີ່ນ້ອງ ຈັ່ງຊິໄດ້ນີ້ເນາະ ບໍ່ເດີນຢູ່ໂຮງໝໍນີ້ ເພາະມັນເມື່ອຍ ແລ້ວກໍມັນຄືຮູ້ຫັ້ນແຫຼະ ພີ່ນ້ອງເອີຍເນາະ. ມັນກໍບໍ່ມີໃຜຢາກມາດອກ ແຕ່ວ່າມັນຕ້ອງຫາຄົນລ້ອຍແລ້ວຈັ່ງຊິອັນນີ້ເນາະ. ເອົາ ໂອເຄ ໄປພີ່ນ້ອງ ດຽວອອກໄປຂ້າງນອກອີກຄືເກົ່າກ່ອນ. ພີ່ນ້ອງເອີຍ ເຈັບຄໍ ຍັງເປັນໄອຢູ່ ຍັງບໍ່ທັນໄດ້ເຊົາຢູ່ ເມືອພັກຜ່ອນກ່ອນ. ບາດນີ້ມື້ອື່ນຈັ່ງມາຢ້ຽມຢາມຖາມຂ່າວ ອັບເດດເບິ່ງນຳກັນວ່າຊິໄດ້ຜ່າຕັດ ຫຼືວ່າຈັ່ງໃດ ກະຕິດຕາມຮັບຊົມເບິ່ງນຳກັນມື້ອື່ນເດີພີ່ນ້ອງເດີເນາະ. ມື້ນີ້ລາໄປກ່ອນເນາະ ສຸກກາຍທັງຜູ້ໃຫ້ ແລະກະທັງຜູ້ຮັບ ທັງຜູ້ເບິ່ງ ທັງຜູ້ແຍງ ນຳກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ກັນໃນຄລິບໜ້າ ຄລິບນີ້ລາແລ້ວເນາະ ບາຍບາຍເດີພີ່ນ້ອງເດີ ສະບາຍດີ.